ເຈົ້າເປັນ ເອື້ອຍສາວພອນ ເຈົ້າຮູ້ ຜູ້ໃດ? ໄປຫາເຂົາ ໄປຫາຂໍເຂົ້າ. ໂດຍ. ເອົາແລ້ວ ສາວພອນນະບໍ່? ໂດຍ ໄປສາວພອນ. ເອີ ໄປກັບລຸງສາວກົດ. ແລ້ວລຸງໃດ? ໜ້າລຸງແກ. ໂອ້ ຂີ່ຫຍັງໄປ? ອາການດອງກັບຂຽດ. ເອົາຂຽດໄປແລກນີ້? ໂດຍ. ໂອ້ ຄືວ່າໄປຮອດເມືອງຊົນບໍ່? ໂດຍ. ຊິໄປ ເຂົ້າລະຄືກັນ ບໍ່ມີເຂົ້າເດີ. ອໍ ເຂົ້າກະເບິດແລ້ວ. ໂດຍ. ເຮົາໄປ ບັດນີ້ ໂອ້ຍ ຍາກ. ເມື່ອຍບໍ່ບັດນີ້? ເອີ ເມື່ອຍ. ເອີ ທ້ອງເລີ່ມໃຫຍ່ຂຶ້ນແລ້ວເມື່ອຍເລີຍ. ໂດຍ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ ພໍ່ແມ່ພີ່ນ້ອງ. ມື້ນີ້ບ່າວນົງກະມາຫາເຮືອນສາວພອນ ພໍ່ແມ່ພີ່ນ້ອງ. ບໍ່ໄດ້ມາດົນເຕີບ ຄິດຮອດຄິດເຖິງກັນ ມາຫາເພິ່ນ ແລ້ວກະຊິໄປຫານ້ອງເຕີນນຳ ພໍ່ແມ່ພີ່ນ້ອງ. ໄປ ຈັ່ງໃດຂອບມົກຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງລຸງປ້າທີ່ໃຫ້ກຳລັງໃຈ ຄອມເມັນ ກົດໄລ້ ກົດແຊ ແລະ ກົດຕິດຕາມ. ຂອບພະຄຸນຫຼາຍໆ ພໍ່ແມ່ພີ່ນ້ອງທີ່ໃຫ້ກຳລັງໃຈເນາະ. ບັນຍາກາດຕອນນີ້ກະຖືວ່າທ່ຽງບ່າຍໆແລ້ວນະ ພໍ່ແມ່ພີ່ນ້ອງ. ອາກາດຄ່ອນຂ້າງຈະຮ້ອນ. ເຫັນໄດ້ຍິນຂ່າວວ່ານ້ອງເຕີນໄດ້ບ້ານ ຈະໄດ້ບ້ານ. ເຫັນໄມ້ເພິ່ນ ໂອ້ຍ ສາຍຫຼາຍເຕັມເລີຍ ພໍ່ແມ່ພີ່ນ້ອງ. ອັນນີ້ກະຍິນດີນຳນ້ອງເພິ່ນ ພໍ່ແມ່ພີ່ນ້ອງ. ຄອບຄົວນ້ອງເຕີນ ນ້ອງມິກ ຈະໄດ້ບ້ານແລ້ວ ພໍ່ແມ່ພີ່ນ້ອງ. ໂອ້ໂຕ ງາມໆໆນະ. ປາໂຕ ໄມ້ຄືຊິມາຄົບສະໄຕກັບເຮືອນຂອງນ້ອງພອນນັ້ນແຫຼະ ພໍ່ແມ່ພີ່ນ້ອງ. ມີຄົບທຸກຢ່າງເນາະ. ປາໂຕ ພໍ່ແມ່ພີ່ນ້ອງ. ມື້ນີ້ກໍເລີຍມາຫານ້ອງພອນ ນ້ອງພອນເພິ່ນບໍ່ຢູ່. ໄດ້ຍິນວ່ານ້ອງພອນໄປເມືອງຊົນ ປູ້ນ ທາງເມືອງບ່າວນົງ ພໍ່ແມ່ພີ່ນ້ອງ. ທາງໂຕເມືອງບ່າວນົງ ໄດ້ຍິນວ່າຍ່າງໄປໄດ້ ພໍ່ແມ່ພີ່ນ້ອງ. ຈັກເພິ່ນວຽກຫຍັງຈຳເປັນ ເພິ່ນຈະໄດ້ຍ່າງໄປພຸ້ນນະ. ອ້າຍສະໂລເພິ່ນມາແຕ່ບ້ານໜອງລອຍ ກໍມາຢູ່ພີ້ ມາເບິ່ງນ້ອງກຶກເພິ່ນ. ນ້ອງເພິ່ນກໍໄປຕໍ່. ອ້າຍສະໂລກະຍັງບໍ່ດີໄຂ້ ພໍ່ແມ່ພີ່ນ້ອງ ອາການປວດກະຕົນກະໂຕ. ບ່າວນົງກະຄິດວ່າຢ້ານເປັນໄຂ້ເລືອດອອກ ໄຂ້ຍຸງ ພໍ່ແມ່ພີ່ນ້ອງ ຢ້ານແຕ່ໂຕນີ້ນະ ເພາະວ່າປວດກະຕົນກະໂຕ ເຈັບຂອງເຈັບຄໍເພິ່ນວ່າ ກິນເຂົ້າບໍ່ແຊບ ນອນກະບໍ່ຫຼັບ ຕັບກະສັບກະສ່າຍ. ໂອ້ຍເນາະ ຂະໜາດຜູ້ ເພິ່ນວ່າຂະໜາດຜູ້ໃຫຍ່ນີ້ຍັງຫວັດແຮງປານນັ້ນ ແຮງຂະໜາດນີ້ ຄັນເດັກນ້ອຍຊິເຈັບປວດສ່ຳໃດ. ສ່ຳນີ້ອ້າຍເພິ່ນກໍຍັງອົດໄດ້ ພໍ່ແມ່ພີ່ນ້ອງ. ບ່າວນົງຄິດເຫັນຄັນໄຂ້ແບບນີ້ ຢ້ານແຕ່ໄຂ້ເລືອດອອກ ໄຂ້ຍຸງ ກິນນ້ຳທີ່ຕາມຮ່ອງຄອງບຶງ ມັນຈະເປັນເຊື້ອໄຂ້ຍຸງ ພໍ່ແມ່ພີ່ນ້ອງ. ສະໄໝກ່ອນບ່າວນົງກໍເຄີຍເປັນນະ. ຄັນໄຂ້ປະເພດແບບເຈັບກະດູກກະດ້ຽວ ເພິ່ນນະເຈັບຮອດສັນຫຼັງ. ເຮືອນນ້ອງເຕີນເພິ່ນໄດ້ມ້າງອອກແລ້ວເດ້ ພໍ່ແມ່ພີ່ນ້ອງ. ປ້າ ມາມີການປ່ຽນແປງເລີຍ ພໍ່ແມ່ພີ່ນ້ອງ ໄດ້ຮື້ອອກໄປແລ້ວ. ຮື້ອອກແລ້ວຂະຫຍັບມາທາງນີ້ ຂີ່ລົດມາບໍ່ເຫັນເພິ່ນ ບໍ່ເຫັນເຮືອນໝ່ອງເກົ່າ ຕົກໃຈ ຄິດວ່າເພິ່ນສ້າງໝ່ອງໃໝ່. ສະບາຍດີນ້ອງເຕີນ ເອີ ນ້ອງມິກ. ກິນຫຍັງນໍ? ປຸ້ນ. ເຂົ້າປຸ້ນ. ໂອ້ ກິນເຂົ້າກັບເຂົ້າປຸ້ນ. ໂອ້ ຍ້າຍມານີ້ດົນແລ້ວບໍ່? ດົນແລ້ວ. ໂອ້ ດົນແລ້ວເນາະ ຄືໄດ້ຍ້າຍຮະ? ຍ້າຍໄປຊິປູກເຮືອນ. ເອົາແລ້ວ ຊິປູກເຮືອນ. ເພິ່ນຊິປູກເຮືອນໃຫ້ບໍ່? ເອົາ ມື້ໃດເປັນເລີກງາມຍາມດີ? ຍັງບໍ່ຮູ້. ໂອ້ ຍັງບໍ່ໄດ້ມາ. ແລ້ວແຕ່ເພິ່ນ ໂດຍ ຊິບອກເນາະ ໂດຍ ວ່າມື້ໃດ. ໃຫຍ່ບໍ່? ສ່ຳໃດ? ຫົກເສົາ. ຫົກເສົາ ສ່ຳບໍ່ເຮືອນເອື້ອຍພອນ? ໂດຍ. ໂອ້ ຫົກເສົາ 4 ຄູນ 4 ບໍ່ ຫຼື 4 ຄູນ 5? ຍັງບໍ່ຮູ້. ໂດຍ. ໂອ້ ດີໆ ຍິນດີນຳ ຍິນດີນຳ ຊິໄດ້ບ້ານແລ້ວ ພໍ່ແມ່ພີ່ນ້ອງ. ເຮັດມາເທື່ອນີ້ໄດ້ບ້ານ ມາເທື່ອໜ້າໄດ້ຂຶ້ນເລີຍ. ໂດຍ. ຖືວ່າບຸນເພິ່ນຫຼາຍຢູ່ ພໍ່ແມ່ພີ່ນ້ອງ ໄດ້ບ້ານໄດ້ເຮືອນໄດ້ຊ່ອງ ຊິໄດ້ຢູ່ກັນແບບ ຂະໜາດຍາມນີ້ຮ້ອນເນາະ ນີ້ ໂດຍ ເລີ່ມຮ້ອນແລ້ວ ພໍ່ແມ່ພີ່ນ້ອງ. ຮ້ອນແຮງນະຕອນນີ້. ອ່ະ ຂ້ອຍເຂົ້າຮົ່ມກ່ອນເບິ່ງ ຂ້ອຍກໍຢ້ານເປັນໄຂ້. ກິນເຂົ້າຊະເຈົ້າ. ຮ້ອນເດ້ ພໍ່ແມ່ພີ່ນ້ອງ ຕອນນີ້ອາກາດຮ້ອນ ຮ້ອນ. ນີ້ແຫຼະອາກາດ ປາດໂທ້ ເພິ່ນກໍຊິໄດ້ໝ່ອງນີ້ແຫຼະ ປຸກໝ່ອງນີ້ ບໍ່ຮູ້ວ່າໃຫຍ່ສ່ຳໃດ ເພິ່ນກໍຊິປຸກໄປກ່ອນ ພໍ່ແມ່ພີ່ນ້ອງ. ຈະມາເຮົາມາໄກບໍ່? ຮະ? ເຈົ້າເປະ ເອີຍ ຊາວພອນ ເຈົ້າຮູ້ບໍ່? ຜູ້ໃດ? ຝັງໄປຫາເຂົາ ໄປຫາຂໍເຂົ້າ. ໂດຍ. ເອົາແລ້ວ ສາວພອນນະບໍ່? ໂດຍ ໄປສາວພອນ. ໄປກັບອາລຸງສາວກົດ. ອາລຸງໃດ? ນະ ອາລຸງແກ. ໂອ້ ຂີ່ຫຍັງໄປ? ອາກາຍກັບຂຽດ. ເອົາຂຽດໄປແລກນີ້? ໂດຍ. ໂອ້ ຄືວ່າໄປຮອດເມືອງຊົນບໍ່? ໂດຍ. ຊິໄປຂໍເຂົ້າຢູ່ເມືອງຊົນພຸ້ນ? ອາໂຈ ໄອໂຊໂລວ່າຄືວ່າຍ່າງໄປບໍ່? ບໍ່ ບໍ່ໄດ້ໄປ ເຈັບ. ບໍ່ ໄອໂຊໂລວ່ານ້ອງສາວພອນນະຍ່າງໄປບໍ່? ລາວຍ່າງໄປບໍ່? ຍ່າງເອົາ. ປາດໂທ້ ສະແດງວ່າເຂົ້າເບິດແລ້ວຕອນນີ້ເນາະ. ເຂົ້າລະຄືກັນ ບໍ່ມີເຂົ້າເດີ. ອໍ ເຂົ້າກໍເບິດແລ້ວ. ໂດຍ ເຮົາໄປບັດນີ້ ໂອ້ຍ ຍາກ. ເມື່ອຍບໍ່ບັດນີ້? ເມື່ອຍ. ທ້ອງເລີ່ມໃຫຍ່ຂຶ້ນແລ້ວເມື່ອຍເລີຍ. ໂດຍ. ໂຕ ໄປພີ່ນ້ອງ ສາວພອນໄປຂໍເຂົ້າ ເອົາຂຽດໄປແລກ ເພິ່ນວ່າ. ໂອ້ ຖືວ່າໄກ. ວິໄລອັນນັ້ນນະ ບ້ານຫາວິໄລ. ບໍ່? ອໍ ວິໄລ. ບ້ານດຽວກັນ ມາແຕ່ເຊໂປນບໍ່? ໂອ້ ເອົາມານັ່ງນຳກັນແມ່ ຂ້າງໆນີ້. ເຈົ້າກໍຮູ້ກອງນີ້ຫຍັງ. ອ້າວ ຊິເປັນຫຍັງ? ໃສ່ເຮືອນລະອັນນະພຸ ວາສະໜາດີເນາະ ໄດ້ມາຢູ່ທາງບ້ານດຽວກັນ ໄດ້ຜົວທາງບ້ານດຽວກັນ. ຢູ່ໃສ? ເຮົາແຮ່ງແລະບໍ່ມີເຮືອນ. ຄືວ່າຊິໄດ້ເຮືອນໃໝ່ແລ້ວບໍ່ ແມ່ນບໍ່? ໄດ້ເຮືອນແລ້ວ ເຮົາດີໃຈແລ້ວ. ດີໃຈແລ້ວ.